ສະບາຍດີທຸກຄົນເນາະ. ມື້ນີ້ກະເປັນມື້ວັນທີ 3 ເນາະ ຂອງເດືອນ 12 ເນາະ ປີ 2025 ເນາະ. ໂອເຄເນາະທຸກຄົນເນາະ, ມື້ນີ້ຫຼາຍຄົນເມັ້ນກັນເຂົ້າມາວ່າ ດົນລະເນາະ ບໍ່ໄດ້ເທຣດພອດຊິງເນາະ. ຫຼາຍຄົນບອກ ໂອເຄເນາະ ບໍລິຫານແບບພອດຊິງໃຫ້ເບິ່ງແດ່ເນາະ. ກ່ອນອື່ນເລີຍວ່າແບບວິທີການນີ້ເຮັດໃຫ້ພອດແຕກໄວທີ່ສຸດເນາະ, ແຕ່ວ່າຖ້າວ່າໃຜຢາກຈະລອງກໍແນະນຳວ່າໃຫ້ໄປຝຶກຝົນກ່ອນເນາະ. ມັນຂໍ້ດີເນາະ ກໍຄືຖ້າເຮົາເປັນ VIP ນຳຊີ້ ເຮົາກໍສາມາດປັ່ນເອົາຄ່າຄອມໄດ້ນຳ ກໍດີເນາະ. ເນາະ ອັນນີ້ກໍເປັນອີກຢ່າງໜຶ່ງນະ. ອັນນຳມີງົບ 500 ເນາະ, ນຳຊິໄປແບບ 100 ເລີຍເນາະ, ນຳຊິໄປ 100 ແຕ່ວ່າຈະບໍ່ຄູນເງິນເດ້ເນາະ. ສົມມຸດວ່າອໍເດີຕໍ່ໄປເສຍ ນຳກໍຊິໄປ 100 ອີກເນາະ ແບບນີ້ນະເນາະ. ດຽວເຮົາຊິມາເບິ່ງກັນເນາະ. ໄປ 100 ເນາະ, ຖ້າເສຍກໍຊິໄປ 100 ອີກ, ເສຍກໍຊິໄປ 100 ອີກເນາະ. ແຕ່ຖ້າໄດ້ບາດນີ້ ຊິແບ່ງກຳໄລໄປເນາະ. ດຽວຊິໄປເບິ່ງກັນເນາະ ວ່າຈະເປັນຈັ່ງໃດເນາະທຸກຄົນເນາະ. ຫຼຽນທີ່ນຳເທຣດແມ່ນ SUI ເນາະ ສຸຍເນາະ, ແລ້ວກະອິນດິເຄເຕີທີ່ໃຊ້ຈະເປັນ ATR ເນາະ. ປັບເປັນ 5 ເນາະທຸກຄົນເນາະ. ສຳລັບອິນດິເຄເຕີນີ້ໃຊ້ສຳລັບຫຼຽນທີ່ບໍ່ໃຫຍ່ຫຼາຍເດີເນາະ, ຫຼຽນທີ່ບໍ່ໃຫຍ່ຫຼາຍຈະຄ່ອນຂ້າງວ່າຕອບໂຈດ ແລ້ວກະຄ່ອນຂ້າງວ່າອ່ານໄດ້ດີເນາະ. ຂໍ້ດີຂອງມັນເນາະ, ສົມມຸດຕົວຢ່າງເຮົາວິນມາແລ້ວ ເຮົາມີກຳໄລ ຕົວຢ່າງວ່າງົບເຮົາ 500 ເນາະ, ຕົວນີ້ເຮົາມີກຳໄລ 595 ເຮົາ 95 ໄປເລີຍເນາະ, ເຮົາກຳໄລໄປເລີຍເນາະ. ຖ້າມັນເສຍເນາະ ເຮົາກໍຈະມາເລີ່ມເຮັດໃໝ່ເນາະ ຈາກອໍເດີ 100 ເມື່ອກີ້ໃໝ່ເນາະ. ແຕ່ມັນຈະມີອີກແບບໜຶ່ງຄື ຖ້າເຮົາມີກຳໄລ 195 ເຮົາສາມາດເອົາ 195 ໄປໄດ້ ແບບນີ້ເປັນຕົ້ນຫັ້ນນະເນາະ. ດຽວເຮົາຊິມາເບິ່ງອໍເດີນີ້ກັນ. ເຂົ້າຊື້ບາດໜຶ່ງເນາະ ຕາມອິນດິເຄເຕີເຮົາເນາະ. ແຕ່ນີ້ເຮົາກະສະແດງວ່າທຶນເຮົາຍັງຄືເກົ່າເນາະ 500 ເປະເນາະ. ໝາຍເຖິງວ່າເຮົາເອົາກຳໄລໄປສ້າງກຳໄລຊະເນາະ. ແຕ່ຖ້າມັນເສຍເນາະ ເຮົາກໍມາເລີ່ມໃໝ່ເນາະ. ວິທີການນີ້ເໝາະສຳລັບຄົນໃຈເຢັນ ແລ້ວກະໃຈນິ່ງ ແລ້ວກະຕ້ອງສຶກສາມັນຫຼາຍໆເນາະ, ຕ້ອງມີຄວາມຮູ້ເນາະ ແລ້ວກະສາມາດອ່ານກຣາຟ ອ່ານຕະຫຼາດໄດ້ເນາະ. ເອີ້ນວ່າຕ້ອງມີປະສົບການການເທຣດໃນລະດັບໜຶ່ງຊັ້ນຊະເນາະ. ວິນມາແລ້ວເນາະ, ຕອນນີ້ 685 ແມ່ນບໍ່ເນາະ? ສະແດງວ່ານຳກຳໄລມາແລ້ວ. ອັນນີ້ນຳເທຣດຫຼຽນອື່ນເນາະ, ເທຣດກ່ອນໜ້ານີ້ເນາະ ບໍ່ໄດ້ອັດຄລິບລົງເນາະ, ກໍບໍ່ເປັນຫຍັງເນາະ. ນຳມາເທຣດສຸຍໃຫ້ເບິ່ງເນາະ. ຮອບນີ້ກໍເອົາ 85 ເອົາແຕ່ປາຍໄປເນາະ, ສະແດງວ່ານຳຈົ່ງໄວ້ຢູ່ກຳໄລຢູ່ 100 ເນາະ, ເພາະຕົ້ນທຶນ 500 ເນາະ. ຕອນນີ້ຈົ່ງກຳໄລໄວ້ 100 ລະເນາະ. ເອົາ 85 ໄປຕໍ່ເນາະ. ຖ້າມັນເສຍເນາະ ນຳກໍຈະເອົາກຳໄລໂຕ 100 ຫັ້ນ ເອົາກຳໄລໄປເລີ່ມໃໝ່ອີກເນາະ, ກໍສະແດງວ່ານຳກໍຍັງເທົ່າທຶນແບບນີ້ຫຍັງຕ່າງໆເນາະ. ກໍເທຣດຕາມອິນດິເຄເຕີເນາະ, ເມື່ອກີ້ມັນຊີ້ຂຶ້ນກໍເຂົ້າອໍເດີບາຍເນາະ, ແຕ່ເບິ່ງໂຊຫຼຸດແນວຕ້ານແບບນີ້ໜ້າຈະຂຶ້ນຍາກເນາະ. ເນາະ ຖ້າມີກຳໄລນຳກໍຈະເອົາກຳໄລຕໍ່ກຳໄລ ກຳໄລຕໍ່ກຳໄລ ກຳໄລຕໍ່ກຳໄລໄປເລື້ອຍໆເນາະ, ແຕ່ວ່າຈະບໍ່ເດີນສູງເນາະ, ເພາະກຳໄລເຮົາຈະຈົ່ງໄວ້ ຈົ່ງໄວ້ ຈົ່ງໄວ້ທຸກໆຮອບເນາະ. 100 ນີ້ກໍຍັງເປັນກຳໄລຢູ່ເນາະ, 100 ນີ້ກໍຍັງເປັນກຳໄລຢູ່ ແຕ່ວ່າອໍເດີກີ້ບໍ່ວິນເນາະ. ດຽວເຮົາມາເບິ່ງກັນ, ຖ້າອິນດິເຄເຕີຊີ້ລົງກໍຊິເຂົ້າເຊວເນາະ, ຊີ້ຂຶ້ນກໍຊິເຂົ້າບາຍ. ໂອເຄ ຂາຍເນາະ. ຕາມສະເຕັບ, ດຽວເຮົາມາເບິ່ງກັນ. ໂອ້ ວິນຢູ່ບໍ່ນໍເນາະ, ແຕ່ກໍເຊື່ອໝັ້ນໃນອິນດິເຄເຕີຂອງເຮົາເນາະ, ເຖິງບໍ່ວິນ ເຮົາກໍຍັງເທົ່າທຶນເນາະ, ເພາະງົບເຮົາ 500 ເນາະ. ເອົາເດີນີ້ເຮົາກໍຍັງເອົາກຳໄລໄປຢູ່ເນາະ, ແຕ່ກໍເຊື່ອໝັ້ນວ່າໃນເທັກນິກຂອງຕົວເອງ ແລ້ວກໍກັບຫຼຽນທີ່ມັນນ້ອຍແບບນີ້ເນາະ ມີໂອກາດທຳກຳໄລເນາະ. ປາດ ຂຽວແດງ ຂຽວແດງ ຂຽວແດງຢູ່ເນາະ. ສວຍເນາະ, ຕອນນີ້ນຳກຳໄລມາ 195 ເນາະ, ງົບ 500 ຕອນນີ້ 695 ໂອເຄເນາະ. ຮອບນີ້ນຳຈະເອົາ 195 ໄປເລີຍເນາະ, ຮອບນີ້ເນາະ, ຮອບນີ້ຈະເອົາ 195 ໄປເລີຍເນາະ. ຖ້າວ່າມັນເສຍກໍຊິເປັນຫຍັງເນາະ, ກໍເທົ່າທຶນເນາະ, ອີ່ຫຍັງນັ້ນແຫຼະ. ຖ້າມັນໄດ້ ເຮົາກໍໄດ້ກຳໄລມາເລີຍແບບນີ້ເນາະ. ອັນນີ້ຄືຂໍ້ດີຂອງພອດຊິງເນາະ, ແລ້ວກໍຄວາມສ່ຽງສູງ ຜົນກຳໄລກໍດີຄືກັນເນາະ, ຖ້າວ່າເຮົາສີມືເຮົາດີເດ້ເນາະ. ໂອເຄ ສວຍເນາະ, ໄປ 195. ທີນີ້ຖ້າເສຍອໍເດີນີ້ ນຳກໍເທົ່າທຶນເນາະ, ນຳກັນເທົ່າທຶນ. ຕົວຢ່າງວ່າແບບນີ້ຫັ້ນນະເນາະ. ເບິ່ງ ເອົາ ມາລຸ້ນນຳກັນ ມາລຸ້ນນຳກັນເນາະ. ອິນດິເຄເຕີຊີ້ລົງປານນີ້ແທ້ ມັນຕ້ອງລົງຢູ່ແລ້ວເນາະ ເພາະວ່າຄ່າມັນ ຕອນນີ້ນຳກຳໄລມາເທົ່າໃດລະ? ເຫັນບໍ່ເນາະ ກຳໄລເດ້ເນາະ ງົບ 500 ຕອນນີ້ມາ 800 ກໍກຳໄລ 380 ເນາະ. ທີນີ້ເນາະ ນຳຈະຈົ່ງກຳໄລໄວ້ 300 ເນາະ ຫ້າ ຫົກ ເຈັດ ແປດເນາະ ເອົາ 80 ໄປເນາະ. ໂອເຄເນາະ ຖ້າເສຍເນາະ ຖ້າເສຍນຳກໍຍຶດທັນທີເນາະ ຖ້າເສຍກໍຈະຍຶດທັນທີ. ຄັນໄດ້ກໍຈະຫຼຸດລົງ ຫຼຸດລົງ ຫຼຸດລົງໄປເລື້ອຍໆເນາະ ຈົນເສຍແລ້ວກໍຍຶດເນາະ. ໂອເຄ ຊື້ ເຫັນບໍ່? ທີນີ້ເຮົາຈົ່ງກຳໄລ ງົບ 500 ເນາະ ຫົກ ເຈັດ ແປດ ນີ້ກຳໄລ 300 ລະ 80 ນີ້ກໍເອົາກຳໄລຕໍ່ກຳໄລເນາະ ຖ້າເສຍກໍຍຶດງ່າຍໆ ແຄ່ນັ້ນນະ ບໍ່ມີຫຍັງເນາະ. ວິທີການເທຣດພອດຊິງ ມີແຕ່ແບ່ງໄປ ແບ່ງໄປ ແບ່ງໄປເລື້ອຍໆ ແບບນີ້ເນາະ. ກະດົນແລ້ວແຫຼະບໍ່ໄດ້ເທຣດພອດຊິງ ສ່ວນຫຼາຍກະເທຣດເອງກະເທຣດຢູ່ເນາະ ແຕ່ບໍ່ຄ່ອຍໄດ້ອັດຄລິບລົງເນາະ ເພາະວ່າຄວາມສ່ຽງມັນສູງເນາະ. ທີມງານທີ່ ຫຼືວ່າໃຜທີ່ຢາກຈະເທຣດກະຕ້ອງພະຍາຍາມຝຶກຝົນຕົວເອງໃຫ້ມັນດີຫັ້ນແຫຼະເນາະ. ໂອເຄ ສວຍ ເຫັນບໍ່? ນີ້ກຳໄລ 400 ເຫັນບໍ່? ກຳໄລ 500 ເລີຍ ງົບ 500 ເນາະ ງົບ 500 ຫົກ ເຈັດ ແປດ ເກົ້າ ກຳໄລ 456 ເນາະ ເພາະວ່ານຳເທຣດອັນກ່ອນນັ້ນກຳໄລປະມານ 50 ຫຼຽນເນາະ. ກໍເອົາແຕ່ປາຍໄປເນາະ ຫ້າ ຫົກ ໄປເນາະ. ຄັນເສຍກໍຈະຍຶດທັນທີເນາະທຸກຄົນເນາະ ຄັນເສຍກໍຈະຍຶດທັນທີເນາະ. ໂອເຄ ອິນດິເຄເຕີຊີ້ລົງ ເຮົາກົດຂາຍໄປເລີຍເນາະທຸກຄົນເນາະ. ດຽວມາເບິ່ງກັນວ່າຊິມີລຸ້ນຫຼາຍຫຼືໜ້ອຍປານໃດເນາະ. ຄືວິທີເທຣດນີ້ ຖ້າເຮົາມີກຳໄລຫຼາຍ ເຮົາຈະບໍ່ຄ່ອຍຊີຣຽສເນາະ ເຮົາຈະເອັນຈອຍກັບຕະຫຼາດຊິວໆໄດ້ເນາະ. ຂໍ້ດີຂອງມັນກໍຄືກຳໄລຂຶ້ນໄວເນາະ ກຳໄລຂຶ້ນໄວເນາະ. ຖ້າເສຍ ແຕ່ເຮົາຕ້ອງຍຶດໃຫ້ໄດ້ ຕອນເສຍເຮົາກໍແຄ່ຍຶດ ຈົບເນາະ. ພະຍາຍາມຮັກສາຕົ້ນທຶນໄວ້ຄືເກົ່າເນາະ. ຫວານຈຽບ ສວຍງາມ. ໂອເຄເນາະ ແລ້ວຮອບຕໍ່ ຕອນນີ້ກຳໄລມາປະມານ 500 ເນາະ ງົບ 500 ຂຶ້ນມາ 1,000 509 ຫຼຽນເນາະ. ຮອບນີ້ນຳຊິໄປ 9.7 ເນາະ. ຖ້າເສຍກໍຍຶດເນາະ ຖ້າເສຍກໍຍຶດທັນທີເນາະ ຖ້າເສຍກໍຍຶດທັນທີ. ຈະເທຣດໄປເລື້ອຍໆແບບນີ້ແຫຼະເນາະ. ກໍນ້ອຍລົງ ນ້ອຍລົງ ກໍຈະຈົນໄປ 2-3 ຫຼຽນ ກໍກັບມາ 4 5 ຫຼຽນໄດ້ເນາະ ໄປເລື້ອຍໆເນາະ. ເປັນການແບບ ຖືວ່າຕອນນີ້ນະ ເຮົາເທຣດແບບບໍ່ກົດດັນລະເນາະ ເຮົາເອັນຈອຍກັບມັນລະເນາະ. ເຮົາແບບບໍ່ຊີຣຽສລະ ໄດ້ກໍດີ ເສຍກໍຢ່າມັນເນາະ. ເຮົາແຄ່ເທຣດຕາມອິນດິເຄເຕີທີ່ເຮົາຝຶກຝົນມາກໍເທົ່ານັ້ນເນາະທຸກຄົນເນາະ. ເຮົາຝຶກມາແບບໃດເຮົາກໍເຮັດແບບນັ້ນເນາະ. ແສດງວ່ານຳຈົ່ງໂລກົມໆໄວ້ 1,000 ລະ ແສດງວ່າກຳໄລ 500 ແບບນີ້ເນາະ. ກະ 2-3 ວັນກະຖອນເນາະ ອັນນີ້ນຳກະຖອນໄປ ວານວັນກ່ອນກະຖອນເນາະ ກະຖອນ. ໂອເຄເນາະ ຕອນນີ້ກຳໄລ 518 ຫຼຽນເນາະ ເມື່ອກີ້ກຳໄລ 509 ຫຼຽນເນາະ. ທີນີ້ເນາະ ກະຊິເອົາກຳໄລໄປຕໍ່ອີກເນາະ ຈະເອົາ 8.91 ໄປເນາະ. ເດີນນ້ອຍລົງ ນ້ອຍລົງໄປເລື້ອຍໆເນາະທຸກຄົນເນາະ. ໄປຕໍ່ເນາະທຸກຄົນເນາະ ໄປຕໍ່. ນີ້ກຳໄລເນາະ ກຳໄລ 500 ປາຍເນາະ ເພາະວ່ານຳເທຣດກ່ອນໜ້ານັ້ນຈະໄດ້ອັດຄລິບ ນຳເທຣດປະມານກຳໄລປະມານ 50 ຫຼຽນເນາະ. ກະເທຣດອິນດິເຄເຕີຕົວນີ້ແຫຼະເນາະ ແຕ່ວ່າເທຣດຫຼຽນ XRP ນະ ແຕ່ວ່າບໍ່ທັນໄດ້ອັດຄລິບໃຫ້ກັບທຸກໆຄົນ ຫຼືວ່າ FC ເບິ່ງເນາະ. ພໍດີນັ່ງເທຣດ ນັ່ງເທຣດ ແລ້ວຄິດພໍ້ ໄຫນໆກະເທຣດລະເນາະ ດຽວອັດຄລິບໄປລົງໃຫ້ກັບ FC ໄວ້ເບິ່ງເນາະ ເອົາໄວ້ໄປສຶກສາເນາະ. ກໍເລີຍວ່າອັດຄລິບໄປເນາະ. ສະນັ້ນເນື້ອຫາທັງຫຼາຍເນາະທຸກຄົນເນາະ ຄລິບນີ້ກໍເປັນຕາມແນວທາງທີ່ວ່າທຸກໆຄົນຂໍກັນເຂົ້າມາເນາະ ບໍ່ໄດ້ແນະນຳ ຫຼືວ່າຊັກຊວນໃຫ້ໃຜມາລົງທຶນແຕ່ຢ່າງໃດເນາະ. ໃຜຈະລົງທຶນເນາະ ການເທຣດ ຫຼືການລົງທຶນທຸກໆຮູບແບບເນາະ ມັນມີຄວາມສ່ຽງສູງສະເໝີເນາະ ອາດຈະເຮັດໃຫ້ເງິນທີ່ທຸກຄົນມີຢູ່ນັ້ນສູນເສຍໄປເບິດ ເຫຼືອສູນໄດ້ທຸກເມື່ອເນາະ ຖ້າຫາກເຮົາບໍ່ມີຄວາມຮູ້ເນາະ. ຮອບນີ້ກະຈະຈົ່ງກຳໄລໄວ້ເນາະ ເອົາຕໍ່ໄປໄປ 7.38 ເນາະ. ເຫັນບໍ່? ສະແດງວ່າກຳໄລ 520 ຫຼຽນເນາະ. ອັນກ່ອນ ເພາະນຳເທຣດກ່ອນນັ້ນກຳໄລ 50 ຫຼຽນເນາະ. ສະນັ້ນທຸກໆການເທຣດເນາະ ການເທຣດມັນກໍມີຫຼາຍຮູບແບບເນາະ buy option future spot forex ເນາະ ເທຣດອີ່ຫຍັງກໍໄດ້ເນາະທຸກຄົນເນາະ. ກະດານເທຣດກໍມີຫຼາກຫຼາຍກະດານເທຣດຄືກັນເນາະ ໃຜຖະໜັດໂຕໃດ ຢາກເທຣດໂຕໃດ ຢາກລົງທຶນໂຕໃດກໍເລືອກເອົາໂລດເນາະທຸກຄົນເນາະ. ບົນພື້ນຖານກໍຂໍພຽງວ່າເຮົາເຕີມໄດ້ ເຮົາທຳທຸລະກຳການຖອນໄດ້ ກໍໂອເຄແລ້ວເນາະທຸກຄົນເນາະ. ທີ່ເຫຼືອກໍຂຶ້ນກັບວ່າເຮົາຈະມີຄວາມຮູ້ຫາເງິນມັນໄດ້ເທົ່າໃດເນາະ. ເນາະ ກໍ ໂອ້ ພໍດີໄດ້ 10 ນາທີ.